ສະມາທິ ອຸທິດບຸນກຸສົນໃຫ້ແກ່ຄົນທີ່ບໍ່ມີໂອກາດ ຄົນທີ່ລົ້ມຫາຍຕາຍຈາກ ແລະກະເທວະເທວະດາ ອິນ ພົມ ຍົມ ຍັກ ທີ່ເຂົາເຈົ້າບໍ່ໄດ້ມີໂອກາດໄດ້ສ້າງນ້ຳທຳບຸນ. ຄົນທີ່ບໍ່ມີໂອກາດໄດ້ເຮັດບຸນ ກໍມີຫຼາຍພວກ. ພວກທີ່ສະເຫວີຍສຸກຈົນມົວເມົາ ລືມເພີດເພີນ ກໍບໍ່ມີໂອກາດຈະໄດ້ມາໄຫວ້ພະ ສວດມົນ ນັ່ງສະມາທິແບບນີ້. ແລ້ວກໍພວກທີ່ຕົກທຸກໄດ້ຍາກ ເປັນເຜດ ຜີ ອະສຸລະກາຍ ສັດເດຍລະສານ ກໍໃຊ້ກຳໃຊ້ເວນຢູ່. ສະນັ້ນເຮົາເປັນປະເພດບຸກຄົນທີ່ມີໂອກາດ ໃຫ້ໂອກາດເຈົ້າຂອງ ເປີດໂອກາດໃຫ້ເຈົ້າຂອງໄດ້ເຮັດບຸນ ໄດ້ສ້າງບຸນບາລະມີ. ຖ້າເຮົາໄປປິດຕົວເອງໄວ້ກໍໝົດໂອກາດ. ສະນັ້ນເຮົາຕ້ອງພະຍາຍາມເປີດໂອກາດໃຫ້ເຈົ້າຂອງ. ເຮົາຈະເປີດໂອກາດໃຫ້ແຕ່ຄົນອື່ນ ເຮົາບໍ່ເປີດໂອກາດໃຫ້ຕົວເອງ ກໍຖືວ່າເສຍຫາຍ. ສະນັ້ນເຮົາເກີດມາເນີ້ຍ ເພື່ອສັ່ງສົມບຸນບາລະມີ ແລະກໍເພື່ອຄວາມພົ້ນທຸກ. ບໍ່ແມ່ນເຮົາຊິມາຕິດມາຂ້ອງ ມາມົວມາເມົາຢູ່ໃນໂລກອັນນີ້ ມັນມີໄພອັນຕະລາຍ ມີແຕ່ໄພອັນຕະລາຍ ມີແຕ່ຄວາມທຸກ ມີແຕ່ຄວາມໂສກຢູ່ໃນໂລກອັນນີ້. ຜູ້ໃດຄິດວ່າຊິມາສະເຫວີຍສຸກຢູ່ໃນໂລກນີ້ ຜູ້ນັ້ນຈະເສຍໃຈ ແລ້ວກໍຈະເສົ້າໃຈ ແລ້ວກໍຈະ ໃນເມື່ອໃດ? ໃນເມື່ອຕາຍຈາກໂລກນີ້ໄປ ບໍ່ມີທີ່ເພິ່ງ ທີ່ເພິ່ງອື່ນບໍ່ມີ ນອກຈາກບຸນກຸສົນ ບໍ່ມີທີ່ເພິ່ງ. ສະນັ້ນເຮົາຈະຕ້ອງຫາທີ່ເພິ່ງໃຫ້ຕົວເອງ ແຕ່ບັດນີ້ເປັນຕົ້ນໄປ. ມື້ນີ້ກໍຈະໄດ້ຂໍນ້ອມນຳພະພຸດທະພົດທີ່ພະອົງໄດ້ຕັດໄວ້ ມາເລົ່າສູ່ຟັງ ເພື່ອຈະເປັນຂໍ້ຄິດສະກິດໃຈ. ເຮົາບໍ່ມີຫຍັງມາເປັນຂໍ້ຄິດ ມັນກໍບໍ່ມີຂໍ້ມູນຄິດຄືກັນ. ສະນັ້ນເຮົາຕ້ອງມີແນວຄິດ ມີທຳມະຢູ່ໃນຈິດຢູ່ໃນໃຈ ເອົາທຳມະມາໃສ່ໃຈໄວ້ ຈະເອີ້ນວ່າເປັນຄົນມີສິນມີທຳ. ບໍ່ແມ່ນຮູ້ຊື່ໆ ຮູ້ແລ້ວຕ້ອງມີພ້ອມ ປະພຶດພ້ອມເນາະ. ຂ້າຂໍນຳພຸດທະພົດທີ່ເພິ່ນຕັດໄວ້ວ່າ ອັບປະມາທະລະຕາໂຫທະ ສະຈິດຕະມະນຸລັກຂະທະ ທຸກຂາອຸທະລັດຕານັງ ປັງເກສັນໂນວະກຸນຊະໂລ. ມີຄວາມແປວ່າ ພວກທ່ານທັງຫຼາຍ ຈົ່ງຍິນດີໃນຄວາມບໍ່ປະໝາດ. ຈົ່ງຍິນດີໃນຄວາມບໍ່ປະໝາດ, ຈົ່ງຕາມຮັກສາຈິດຂອງຕົນ, ຈົ່ງຍົກຕົວເອງຂຶ້ນຈາກເປືອກຕົມ, ຈາກລົມ, ຈາກເປືອກຕົມ, ເໝືອນຊ້າງທີ່ຍົກຕົວເອງຂຶ້ນຈາກເປືອກຕົມສະນັ້ນ. ເນື້ອຄວາມພຸດທະຄາຖານີ້ກະຊວນໃຫ້ເຮົາຕ້ອງມາພິຈາລະນາ. ຄຳວ່າພວກທ່ານທັງຫຼາຍ ຈົ່ງຍິນດີໃນຄວາມບໍ່ປະໝາດ. ເພິ່ນໄດ້ຕັດເຕືອນພະພິກຂຸທັງຫຼາຍ, ພວກທ່ານທັງຫຼາຍຈົ່ງຍິນດີ, ໃຫ້ຍິນດີພໍໃຈໃນຄວາມບໍ່ປະໝາດ. ໝາຍຄວາມວ່າກັບກັນກໍຄືວ່າ ຢ່າຍິນດີໃນຄວາມປະໝາດນັ້ນເອງເນາະ. ເພິ່ນບອກວ່າມັນຍິນດີໃນຄວາມບໍ່ປະໝາດເປັນຈັ່ງໃດ? ຄືຍິນດີໃນຄວາມບໍ່ປະໝາດເຮັດຈັ່ງໃດ? ຄືໃຫ້ມີສະຕິ ເພິ່ນວ່າຈັ່ງຊີ້. ຢ່າຢູ່ປາສະຈາກສະຕິ. ໃຫ້ມີສະຕິ ໃຫ້ຝຶກສະຕິ ໝາຍຄວາມວ່າຈັ່ງຊີ້. ເພິ່ນຢ້ຳຈັ່ງຊີ້ເດ້. ມັນດີຈັ່ງໃດ? ມີສະຕິນີ້ ມັນດີຈັ່ງໃດລະ? ຕ້ອງດີແນ່ນອນລະ. ຖ້າມີສະຕິຢູ່ເປັນຈັ່ງໃດ? ບໍ່ມີເປັນຈັ່ງໃດ? ຖ້າມີສະຕິຢູ່ ມັນກໍມີເຄື່ອງປ້ອງກັນເນາະ. ສະຕິນີ້ເປັນຈັ່ງໃດ? ຖ້າອຸປະມາ ເໝືອນຝັ່ງແມ່ນ້ຳ ເໝືອນເຂື່ອນ ປ້ອງກັນນ້ຳ ປ້ອງກັນໄພໄດ້ຫຼາຍຢ່າງ. ເຫັນບໍ່? ຢູ່ໃນປະເທດທີ່ເຂົາເຈົ້າມີລົມແຮງ ເຂົາເຈົ້າຈະມີລະບົບປ້ອງກັນດີ ປ້ອງກັນນ້ຳຖ້ວມ ປ້ອງກັນລົມໄດ້ດີ. ສະຕິເຕສັງນິວາລະນັງ ສະຕິເຕສັງນິວາລະນັງ ແປວ່າສະຕິເປັນເຄື່ອງກັ້ນກະແສກິເລດທັງຫຼາຍ. ຍານິໂສຕານິ ສະຕິເຕສັງນິວາລະນັງ ກະແສຂອງກິເລດທີ່ມັນໄຫຼຢູ່ໃນໂລກນີ້ ໄຫຼມາທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈ ກະແສເຫຼົ່ານັ້ນ ສະຕິເປັນຕົວກັ້ນປ້ອງກັນກະແສກິເລດເຫຼົ່ານັ້ນໄດ້. ເຫັນບໍ່ລະ? ມີສະຕິ ແລະ ສະຕິນີ້ເປັນຕົວປ້ອງກັນ ມັນເໝືອນກຳແພງ ປ້ອງກັນຂ້າເສິກສັດຕູ ມັນເໝືອນປະຕູໜ້າຕ່າງເຮືອນຊານ ປ້ອງກັນບໍ່ໃຫ້ໂຈນຜູ້ຮ້າຍອ້າຍຂະໂມຍມາລັກມາເຂົ້າມາໄດ້ ມັນເໝືອນຮົ້ວ ເໝືອນຮາວ ເໝືອນຫຼາຍໆຢ່າງ ມັນເໝືອນທະຫານຍາມ ເໝືອນອີ່ຫຍັງທຸກຢ່າງຫັ້ນລະ ທີ່ເປັນເຄື່ອງປ້ອງກັນເນາະ. ແລະ ເພິ່ນກໍຍັງບອກວ່າ ສະຕິມາ ໂລກັດສະມິງ ສາຄະໂລ ສະຕິນີ້ເປັນເຄື່ອງຕື່ນ ຕື່ນຈາກຄວາມຫຼັບຄວາມຫຼົງ ຄວາມມົວເມົາທັງຫຼາຍ ເຫັນບໍ່? ມີສະຕິຢ່າງດຽວ ມີສະຕິອັນໜຶ່ງກໍມີ ມັນມີຫຼາຍໆຢ່າງເດ້ ຫຼາຍຢ່າງ ປ້ອງກັນ ຊ່ອຍປ້ອງກັນຄວາມ ບໍ່ໃຫ້ເຜີ ບໍ່ໃຫ້ຫຼົງຢູ່ໃນໂລກນີ້ ແລະກໍບໍ່ໃຫ້ກິເລດເຂົ້າມາແຊກແຊງໃນຈິດໃຈ. ປົກກະຕິແລ້ວກິເລດມັນຈະແຊກຊຶມ ອຸປະມາເໝືອນເຮືອຢູ່ວາງຢູ່ໃນແມ່ນ້ຳ ຖ້າມີຮູນ້ອຍໜຶ່ງຊຶມເຂົ້າມາ ນ້ຳກໍໄຫຼຊຶມເຂົ້າມາ ຖ້າມີຮູໃຫຍ່ ຮົ່ວຫຼາຍກໍຊຶມຫຼາຍ ຖ້າໃຫຍ່ເກີນອັດຕາກໍສາມາດເຮັດໃຫ້ເຮືອຈົມໄດ້. ສະນັ້ນເຮົາຕ້ອງຄອຍອຸດຄອຍອັດກິເລດບໍ່ໃຫ້ເຂົ້າມາ ກິເລດທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈ. ຖ້າເຮົາມີສະຕິຢູ່ທາງຕາເປັນຈັ່ງໃດ? ສະຕິຢູ່ຕາ ທາງຕາກໍສຳລວມຕາ ໝາຍຄວາມວ່າເບິ່ງກໍເບິ່ງຊື່ໆເດ້ ເບິ່ງກຳມະຖານ ເບິ່ງຊື່ໆ ແຕ່ວ່າໃຈບໍ່ໄດ້ເບິ່ງ ໃຈມີອາລົມກຳມະຖານຢູ່ຫັ້ນນະ ມີອາລົມກຳມະຖານ ເປັນຈັ່ງຊັ້ນ ສຳລວມຢູ່ ທາງຫູກໍຄືກັນ ທາງດັງ ທາງລີ້ນ ທາງກາຍ ທາງໃຈ ເຮົາສາມາດອັດ ອຸດຮູ ຮົ່ວ ຮົ່ວທັງຫົກຮູນີ້ໄດ້ ກິເລດກໍໄຫຼເຂົ້າມາໃນໃຈເຮົາບໍ່ໄດ້ ມາທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈບໍ່ໄດ້. ເຫັນບໍ່? ເຮົາກໍປອດໄພແລ້ວບັດນີ້ນະ ປອດໄພແລ້ວ ປອດໄພ ໄຮ້ກັງວົນ. ຈົ່ງຍິນດີໃນຄວາມບໍ່ປະໝາດ ໃຫ້ຍິນດີພໍໃຈໃນຄວາມບໍ່ປະໝາດ. ຄວາມບໍ່ປະໝາດນີ້ມັນດີ ມັນດີເນາະ ເຮັດໃຫ້ກັນກິເລດໄດ້ດີ ປ້ອງກັນກິເລດໄດ້ດີ. ສະນັ້ນ ຖ້າບໍ່ມີສະຕິແລ້ວ ກິເລດທັງຫຼາຍຈະໄຫຼເອິບອາບເຂົ້າມາ ທັງຕາ ທັງຫູ ທັງດັງ ທັງລີ້ນ ທັງກາຍ ທັງໃຈ. ເມື່ອເຂົ້າມາແລ້ວ ສູ່ຈິດສູ່ໃຈແລ້ວ ເຮັດໃຫ້ຈິດໃຈເຮົາເສົ້າໝອງ ໝຸ່ນໝອງ ທຸກທໍລະທົມຂົມຂື່ນ ຄິດໜ້າຄິດຫຼັງ ຄິດນຳຜູ້ນັ້ນຜູ້ນີ້ ຄິດນຳຄອບນຳຄົວ ຄິດນຳໄປເບິດ. ເລື່ອງບໍ່ເປັນເລື່ອງກໍເອົາມາຄິດ ເລື່ອງເຂົາເຈົ້າຢູ່ຂອບແຄແຈຮົ້ວ ຢູ່ຊີກໂລກທາງໃດກໍຢ່າ ເອົາມາຄິດເປັນເລື່ອງຂອງຕົວເອງເບິດ ໄປທຸກໄປຮ້ອນນຳເຂົາເຈົ້າໄດ້ໝົດ. ອັນນີ້ຈິດມັນອອກໄປແລ້ວ ຈິດມັນອອກໄປ ກິເລດກໍໄຫຼເຂົ້າມາເຕັມໝົດທັງຈິດທັງໃຈ. ສະນັ້ນນີ້ເສົ້າໝອງຢູ່ຈັ່ງຊັ້ນ. ສະນັ້ນເຮົາຈະຕ້ອງກຳຈັດປັດເປົ່າກິເລດເຫຼົ່ານັ້ນ. ເບື້ອງຕົ້ນກໍໃຫ້ມີສະຕິປ້ອງກັນກ່ອນ. ແຕ່ຕົວທີ່ຈະທຳລາຍກິເລດແທ້ຄືຕົວປັນຍານັ້ນ. ປັນຍາເຍເຕ ປິທິຍະເລ ປັນຍາເປັນຕົວທຳລາຍກິເລດ. ນີ້ ສະຕິເປັນຕົວປ້ອງກັນ ແຕ່ວ່າປັນຍາເປັນຕົວທຳລາຍ. ມັນເໝືອນຕົວຢາ ມັນເໝືອນຕົວຢາທຳລາຍໂລກຈັ່ງຊັ້ນ. ເພິ່ນບອກໃຫ້ທ່ານທັງຫຼາຍຍິນດີໃນຄວາມບໍ່ປະໝາດ ໃຫ້ຍິນດີພໍໃຈໃນຄວາມບໍ່ປະໝາດນີ້ ໃຫ້ຝຶກຝົນ ໃຫ້ມີສະຕິຢູ່ເລື້ອຍໆ. ກໍເລີຍເຕືອນຢູ່ຕະຫຼອດວ່າ ເຮັດຫຍັງກໍໃຫ້ມີສະຕິ ເຮັດຫຍັງເຮັດກໍເຮັດໂລດ ໃຫ້ມີສະຕິ. ເຈົ້າຊິຊັກຜ້າກໍໃຫ້ເຈົ້າມີສະຕິ ເຈົ້າຊິເຮັດອີ່ຫຍັງ ຖູບ້ານຖູເຮືອນກໍໃຫ້ມີສະຕິ ເຈົ້າຊິເຮັດວຽກເຮັດງານກໍມີສະຕິ. ສາມາດເອົາມາເປັນເຄື່ອງມືຝຶກສະຕິໄດ້ເບິດ ຝຶກຈິດໄດ້ເບິດເນາະ. ປັດຕາດກວາດຍູຢູ່ກໍໃຫ້ມີສະຕິ. ບາງຄົນນີ້ບໍ່ເຮັດອີ່ຫຍັງບໍ່ໄດ້ເລີຍ ວ່າຕໍ່ໄປ ເວລາເຂົ້າກຳມະຖານບໍ່ເຮັດອີ່ຫຍັງເລີຍ ຢ້ານອາລົມກຳມະຖານເສຍ. ເປັນຫຍັງຄືເປັນຈັ່ງຊັ້ນ? ຄວາມຈິງມັນເອົາເປັນເຄື່ອງມືໃນການຝຶກສະຕິໄດ້ເບິດເດ້. ເຮົາອາບນ້ຳນີ້ ເຮົາມີສະຕິເປັນຈັ່ງໃດ? ມັນຈະຮູ້ໃນອາການທີ່ເຮົາຫົກ ເຮົາຖູ ເຮົາເອົານ້ຳໃສ່ ມັນເຢັນ ມັນອຸ່ນຈັ່ງໃດ? ສາມາດເປັນການຝຶກສະຕິໄດ້. ເຮົາກິນເຂົ້ານີ້ ເຮົາກໍຫຍ້ຳໄປ ມີສະຕິໃນການຫຍ້ຳໄປ ເປັນການຝຶກສະຕິອີກອະ. ຊັກຜ້າຊັກແພ ເຮັດຈັ່ງໃດໄດ້ ມີສະຕິເບິດ. ເມື່ອມີສະຕິແລ້ວເປັນຈັ່ງໃດ? ຈິດໃຈເປັນຈັ່ງໃດ? ຜ່ອງໃສ ຈິດເປັນບຸນເປັນກຸສົນເດ້. ໝາຍຄວາມວ່າ ໂອ້ ສາມາດຈະເລີນບຸນກຸສົນໄດ້ເບິດທຸກທີ່ທຸກແຫ່ງເລີຍ. ແມ້ແຕ່ເຂົ້າຫ້ອງນ້ຳນີ້ນະ ກໍມີສະຕິໃນການເຂົ້າ ກໍຈະເລີນສະຕິໄດ້ອີກຄືກັນ. ບອກວ່າບໍ່ມີອີ່ຫຍັງທີ່ຈະເລີນສະຕິບໍ່ໄດ້ ຖ້າເຂົ້າໃຈເດ້. ສະນັ້ນຕ້ອງຍິນດີໃນຄວາມບໍ່ປະໝາດ. ຄວາມບໍ່ປະໝາດຄືຫຍັງ? ບໍ່ປາສະຈາກສະຕິ ໃຫ້ມີສະຕິເຂົ້າມາຈັ່ງຊີ້ ໝາຍຄວາມວ່າຕົງນີ້. ຄວາມປະໝາດຄືຂາດສະຕິ ຄວາມບໍ່ປະໝາດຄືມີສະຕິ. ງ່າຍໆເລີຍເນາະ ເອົາງ່າຍໆ ເຂົ້າໃຈງ່າຍໆຈັ່ງຊີ້. ໄອ້ຄວາມບໍ່ປະໝາດນີ້ນະ ເພິ່ນວ່າເປັນຍອດທຳເດ້ ເປັນຍອດຂອງທຳ. ພະພຸດທະເຈົ້າເພິ່ນໄດ້ຕັດວ່າ ທຳມະຂອງພະອົງທີ່ເພິ່ນສະແດງມາ 45 ປີ ຫຼືວ່າ 84,000 ພະທຳມະຂັນ ລວມລົງຫຍໍ້ລົງຄືນໃນຄວາມບໍ່ປະໝາດໂຕດຽວໂຄໂລ. ຄິດຈັ່ງຊັ້ນກໍແລ້ວກັນ. ຄົນບໍ່ປະໝາດ ຄົນມີສະຕິຢູ່ ສາມາດໄດ້ບັນລຸທຳໄດ້ທຸກເວລາ ເພິ່ນວ່າຈັ່ງຊີ້ນະ. ອັນນີ້ທ່ອນທີໜຶ່ງເນາະ. ທ່ອນທີສອງ ທ່ອນທີສອງ ອັບປະມາທະລະຕາໂຫທະ ສະຈິດຕະມະນຸລັກຂະທະ. ທ່ານທັງຫຼາຍຈົ່ງຕາມຮັກສາຈິດເຈົ້າຂອງ. ໃຫ້ຕາມຮັກສາຈິດ. ຖ້າຈະອຸປະມາເຫັນງ່າຍໆ ກໍຄືແມ່ຮັກສາລູກຫັ້ນແຫຼະ. ເບິ່ງແຍງລູກກຳລັງອ່ອນໆຢູ່ ເຮັດຈັ່ງໃດ? ມັນໄປໃສກໍຊິໄດ້ນຳໄປແຫຼະເນາະ ຫຼືຈັ່ງໃດ? ຕ້ອງຄອຍອຸ້ມ ຄອຍເຈຍ ຄອຍເບິ່ງ ຄອຍແຍງ ຍາມມື້ຄ່ຳມື້ແລງ ຍາມມື້ຄືນ ຮັກສາຢ່າງດີເລີຍ. ຫຼືວ່າຕາມທີ່ເຮົາມັນເວົ້າກັນເນາະ ແໝ ເໝືອນຈົງອາງຫວງໄຂ່ແທ້ໆເນາະ. ເໝືອນຈົງອາງຫວງໄຂ່ແທ້. ຖ້າເຮົາເອົາມາກັບກັນເນາະ ຄົນຂີ້ຖີ່ເປັນຈັ່ງໃດ? ຈະຮັກສາຊັບຢ່າງດີເລີຍເດ້ ມ້ຽນມັດອັດຮີມັດທະຍັດຢ່າງດີວ່າໄປ. ສະນັ້ນນີ້ກໍເອົາມາປຽບທຽບໄດ້ວ່າ ເຮົາຈະຮັກສາຈິດເຮົາກໍຄືຄົນຂີ້ຖີ່ຫັ້ນແຫຼະ ຂີ້ຖີ່ເຄື່ອງຂອງ ເບິ່ງເຄື່ອງເບິ່ງຂອງ ພວກນີ້ນະ ຮັກສາຂອງດີ ຄົນຂີ້ຖີ່. ສະນັ້ນຄົນທີ່ຮັກສາຈິດກໍເຮັດຄືຈັ່ງຊັ້ນແຫຼະ ຕາມຮັກສາ ຕາມເບິ່ງ ຕາມຮູ້ ຕາມເບິ່ງຈິດເຈົ້າຂອງຢູ່ຈັ່ງຊັ້ນແຫຼະ ບໍ່ໃຫ້ລະສາຍຕາ ບໍ່ໃຫ້ຄາດສາຍຕາ ບໍ່ໃຫ້ອອກນອກສາຍຕານະ ຈັ່ງຊີ້ເລີຍເດ້. ຜູ້ໃດເປັນແມ່ນີ້ກໍຊິຮູ້ດີວ່າ ລັກລ້ຽງລູກນ້ອຍນີ້ເຮັດຈັ່ງໃດ ຈະໄດ້ເບິ່ງຢູ່ຊັ້ນ ບໍ່ໄດ້ຫຼັບໄດ້ນອນ ຄອຍເບິ່ງລູກນ້ອຍ ຢ້ານມີໄພອັນຕະລາຍ. ຍາມມື້ຄືນກໍເບິ່ງ ຍາມມື້ເວັນກໍເບິ່ງ ເບິ່ງຢູ່ຕະຫຼອດເວລາ. ບາດນີ້ເຮົາມາເບິ່ງຄົນອື່ນເປັນຈັ່ງຊັ້ນ ເຮົາມາເບິ່ງຕົວເອງເປັນຈັ່ງໃດລະ? ແມ່ຕູ້ຄຳພັນ ເຈົ້າລ້ຽງລູກໄດ້ຫຼາຍຄົນ ຈັກຄົນລູກເຈົ້ານະ? ແປດຄົນ ສາມາດລ້ຽງໃຫຍ່ເບິດທຸກຄົນ. ບາດນີ້ເຈົ້າມາລ້ຽງຈິດເຈົ້າ ລ້ຽງເບິ່ງແຍງໃຈເຈົ້າບາດ ເຮັດຄືເຈົ້າລ້ຽງລູກເຈົ້າຫັ້ນ ເບິ່ງ ອຸ້ມຢູ່ ເບິ່ງ ຄືຈົງອາງຫວງໄຂ່ນີ້ແຫຼະ ຜູ້ໃດມາໃກ້ບໍ່ໄດ້ ເຫັນບໍ່? ໝາຍວ່າກິເລດມາໃກ້ນີ້ໄລ່ຕອດໂລດນະ ຊີ້ນະ ເໝືອນຈັ່ງຊັ້ນເນາະ ຄືຊິແຈ່ມດີຫວາ. ສະນັ້ນເຮົາຕ້ອງເຮັດຈັ່ງຊີ້ລະ ເບິ່ງ ຄືເຮົາຮັກສາດວງຕາ ຮັກສາອະໄວຍະວະຂອງເຮົານີ້ນະ ເຮົາຕ້ອງຮັກສາຮ່າງກາຍເຮົາ ໜາວກໍຟ້າວຕຸ້ມຜ້າ ຮ້ອນກໍຟ້າວອາບນ້ຳ ຫິວກໍຟ້າວກິນ ເບິ່ງແຍງເຈົ້າຂອງດີ. ແຕ່ວ່າເຮົາເບິ່ງຮ່າງກາຍ ແຕ່ອັນນີ້ເຮົາມາກັບກັນເບິ່ງຈິດເຮົາ ເປັນຈັ່ງໃດລະບາດນີ້? ໂອ້ ທາງຕາຕ້ອງລະວັງເວີຍ ເບິ່ງແລ້ວມັນເກີດກິເລດ ຕ້ອງລະວັງ ຕ້ອງຫຼີຕາລົງ ຕາສູງ ເປີດໄຟສູງບໍ່ໄດ້ ຕ້ອງເປີດຕ່ຳລົງ. ເຮົາສັງເກດເບິ່ງພະພຸດທະຮູບ ເພິ່ນຈະຕາຕ່ຳໆ ເພິ່ນຈະບໍ່ເບິ່ງໄກ ເບິ່ງ ເປັນທຳມະຊາດຂອງຄົນທີ່ສຳລວມນະ. ພະພຸດທະເຈົ້າ ພະອະລິຍະສາວົກ ເພິ່ນຈະບໍ່ເບິ່ງທົ່ວທີບທົ່ວແດນເດ້. ຕໍ່ໃຫ້ເພິ່ນໝົດກິເລດແລ້ວ ເພິ່ນກໍບໍ່ເບິ່ງ. ມັນກໍແປກເດ້ອັນນີ້ນະ. ໂອ້ຍ ເບິດກິເລດແລ້ວ ຕອນນີ້ຢາກເບິ່ງຫຍັງກໍເບິ່ງເວີຍ ເຮົາເວີຍ ສະບາຍເວີຍ. ບໍ່ແມ່ນເດ້ ຄືເກົ່າ. ເພິ່ນຝຶກຈົນເປັນອຸປະນິໄສເພິ່ນ ບໍ່ແມ່ນຊາດນີ້ຊາດດຽວ ເພິ່ນກໍເບິ່ງຂອງເພິ່ນຈັ່ງຊີ້ແຫຼະ. ເພິ່ນຈະເບິ່ງ ພະພຸດທະເຈົ້ານີ້ເພິ່ນບໍ່ຫຼຽວຊ້າຍຫຼຽວຂວາເດ້ ຍ່າງຕົງ ບໍ່ຫຼຽວຊ້າຍຫຼຽວຂວາ. ເຮົາ ຮົາຈະເບິ່ງສັງເກດຄົນທີ່ມີສະມາທິນີ້ ຄົນທີ່ມີສະຕິດີ ສະມາທິ ເພິ່ນຈະບໍ່ຫຼຽວຊ້າຍຫຼຽວຂວາ ວອກໆແວກໆເດ້. ອາດຕະມານີ້ເຫັນພວກຝຣັ່ງນີ້ນະ ຝຣັ່ງນີ້ເປັນຊົນຊາດທີ່ວ່າມີສະຕິສະມາທິດີເວີຍ. ເບິ່ງມັນນັ່ງ ມັນຢືນ ມັນນິ່ງນະ ເປັນຄົນນິ່ງນະ. ເຮົານີ້ຄືລິງຄືຄ່າງແມ່ນບໍ່ລະ? ຄົນລາວນີ້ຄືໂຕລິງຄືໂຕຄ່າງນີ້ ເຮົາເບິ່ງນີ້ນະ ລັອກກອກແກກເນາະ. ຂອງຝຣັ່ງນີ້ເຫັນບໍ່ ມັນນິ່ງ ໂອ້ ສົມຄວນເປັນຄົນມີສະຕິປັນຍາເວີຍ ຄົນແນວນີ້ນະ. ເຮົາເບິ່ງນີ້ໜ້າເຫຼື້ອມໃສເດ້. ເຮັດຫຍັງມັນກໍເປັນຄົນມີລະບຽບແບບແຜນເນາະ. ຈອດເກີບນີ້ກໍເປະ ເຮັດຫຍັງກໍເປະ ເປະ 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 ເປະ. ເພາະສະນັ້ນຝຣັ່ງເວລາມັນເຮັດອີ່ຫຍັງ ມັນເຮັດແທ້ ບໍ່ຢ້ານຮອດຕາຍ. ຄົນລາວເຮົາກ້າເຮັດຄືມັນບໍ່ລະ? ບໍ່ກ້າເດ້ ບໍ່ກ້າດອກເນາະ. ເວລາມັນມາບວດມັນເປັນຈັ່ງໃດລະ? ໂອ້ຍ ມັນພວກດຽວກັນ ພວກດຽວກັນ. ມາບວດແລ້ວກໍນິ່ງ ແຮ່ງຄືຄັກຫຼາຍບາດນີ້ ຄືຄັກ ເຂົ້າກັນຢ່າງໃນເລີຍເນາະ. ເປັນຈັ່ງຊັ້ນ. ອັນນີ້ຕ້ອງຕາມຮັກສາຈິດເຈົ້າຂອງ ຕາມຮັກສາ ຕາມເບິ່ງຕາມແຍງ. ເຮົາລ້ຽງງົວລ້ຽງຄວາຍກໍຕ້ອງຕາມເບິ່ງງົວເບິ່ງຄວາຍຫັ້ນແຫຼະ. ບັດນີ້ຕາມຮັກສາຈິດກໍເບິ່ງໄປຕາມໄປເນາະ. ອັນນີ້ຂໍຍົກຕົວຢ່າງພະເຖລະອົງໜຶ່ງ ຜູ້ເພິ່ນຕາມຮັກສາຈິດເພິ່ນເດ້. ຕັ້ງແຕ່ມື້ເພິ່ນບວດວ່າຊະໄປ ເພິ່ນກໍໄດ້ຈະເລີນສະຕິຂອງເພິ່ນມາຕະຫຼອດ ບໍ່ເກີດກິເລດເລີຍ ກິເລດບໍ່ເກີດ ເກີດບໍ່ໄດ້ເລີຍວ່າຊະໄປ ບໍ່ມີໂອກາດເລີຍນະ ບໍ່ມີຮູເລີຍວ່າຊະໄປ ບໍ່ມີຮູເລີຍ ບໍ່ມີຮູຮົ່ວໃຫ້ນ້ຳຊຶມເຂົ້າມາເລີຍ ບໍ່ມີບ່ອນຮູໃຫ້ກິເລດແຊກເຂົ້າມາວ່າຊະໄປ. ປະຕິບັດຂອງເພິ່ນມາຕະຫຼອດ ເຮັດອີ່ຫຍັງເພິ່ນກໍມີສະຕິຕະຫຼອດ 30 ກວ່າປີ ເພິ່ນກໍເຂົ້າໃຈວ່າເພິ່ນໝົດກິເລດແລ້ວເດ້ ເພິ່ນເຂົ້າໃຈຈັ່ງຊັ້ນ ເພາະວ່າມັນບໍ່ເກີດເລີຍ ມັນບໍ່ມີຫຍັງເລີຍວ່າຊະໄປ. ເພິ່ນກໍສອນກຳມະຖານແກ່ລູກສິດລູກຫາເພິ່ນ ທີ່ເພິ່ນປະຕິບັດນັ້ນແຫຼະ. ກໍແປກເດ້ ຄົນມີກິເລດນີ້ສອນຄົນໃຫ້ໝົດກິເລດໄດ້ເດ້. ປາກົດວ່າລູກສິດລູກຫາເພິ່ນນີ້ເປັນພະອະລະຫັນເນາະ ມາຮຽນກຳມະຖານນຳເພິ່ນ ແລ້ວກໍໄປປະຕິບັດ ເປັນພະອະລະຫັນ ເປັນພະອະລະຫັນໝົດ. ແລ້ວກໍມາສັງເກດເບິ່ງ ໂອ້ ຄົນທີ່ເປັນຄູບາອາຈານ ເປັນຜູ້ເສຍສະຫຼະ ກໍເສຍສະຫຼະຢູ່ຊັ້ນນະ. ໃນບັນດາລູກສິດລູກຫາຈັກນັບບໍ່ຖ້ວນ ຄົນທີ່ຄິດຊ່ອຍອາຈານມີຜູ້ດຽວ. ຄິດເບິ່ງຈັ່ງແປກບໍ່? ອົງນີ້ພໍສຳເລັດເປັນພະອະລະຫັນແລ້ວກໍເລີຍມີອິດທິລິດເນາະ. ເພິ່ນນີ້ເກັ່ງເດ້ ເພິ່ນນີ້ສ່ອງຍານມາເບິ່ງເນາະ ມາເບິ່ງອາຈານນີ້ ເພິ່ນສຳເລັດແລ້ວບໍ່? ຫຼວງພໍ່ອຸປັດຊາອາຈານເຮົານີ້ເນາະ ໂອ້ ຍັງບໍ່ເບິດ ກິເລດເພິ່ນຍັງເຕັມຢູ່ຄືເກົ່າ. ໂອ້ ໃນບັນດາລູກສິດລູກຫາທັງໝົດ ບໍ່ສົນໃຈຄູບາອາຈານເລີຍ ບໍ່ຄິດຈະຊ່ອຍເບິ່ງດູ. ມັນໜ້າແປກເດ້ ອັນນີ້ເດ້ ແປກແທ້. ເໝືອນກັບວ່າລູກນີ້ບໍ່ຄິດຊ່ອຍພໍ່ຊ່ອຍແມ່ ຄິດແຕ່ເອົາປະໂຫຍດຈາກພໍ່ຈາກແມ່ແລ້ວກໍໜີໄປ. ມີແຕ່ພໍ່ແມ່ນະຄິດນຳແຕ່ລູກ ຄິດຊ່ອຍແຕ່ລູກ ແຕ່ວ່າເຂົາເຈົ້າເປັນຝັ່ງເປັນຝາກໍຍັງຄິດຮອດຄິດເຖິງ ຍັງຄິດນຳຢູ່. ແຕ່ວ່າຢາກໃຫ້ປ່ຽນຈິດປ່ຽນໃຈ ຄິດນຳຕົວເອງ ຄືຄິດນຳລູກຫັ້ນແຫຼະ ໃຫ້ປ່ຽນຈັ່ງຊັ້ນ. ຄິດນຳລູກນຳເຕົ້າ ນຳຄອບນຳຄົວ ເຮັດຄືເວລາເຮົາຈະເລີນກຳມະຖານເບິ່ງຈິດຕົວເອງ ໃຫ້ເຮັດຈັ່ງຊັ້ນນະ. ບາດນີ້ລູກສິດຜູ້ນີ້ກໍເລີຍເດີນທາງກັບມາ ເດີນທາງມາ ມາກໍມາຂາບມາໄຫວ້ ໂອ້ ຂ້ານ້ອຍເປັນລູກສິດຂອງທ່ານອາຈານ. ໂອ້ ຢູ່ໃສລະ? ຂ້ານ້ອຍໄປປະຕິບັດທຳຢູ່ປ່າ ຂ້ານ້ອຍ. ໂອ້ ດີແລ້ວ ສາທຸ. ມາວຽກຫຍັງລະ? ຂ້ານ້ອຍມີວຽກໜ້ອຍໜຶ່ງ ໜຶ່ງກໍມາໄຫວ້ສາວັນທາ ແລ້ວກໍມາຂາບມາໄຫວ້ ມາຄິດຮອດຄິດເຖິງຂ້ານ້ອຍ. ອັນທີສອງກໍມີແນວຖາມຢູ່ຂ້ານ້ອຍ ມີບັນຫາຖາມໜ້ອຍໜຶ່ງຂ້ານ້ອຍ. ເອົາ ຖາມແມ້ ວ່າຊັ້ນ. ຂ້ານ້ອຍຢາກຖາມພໍ່ແມ່ຄູບາອາຈານນີ້ ວ່າກິດພົມມະຈັນນີ້ຂອງ ພໍ່ແມ່ຄູບາອາຈານນີ້ ສຳເລັດຫຼືຍັງກໍໄດ້ ຖາມຕົງໆ ຈັ່ງຊີ້ເລີຍເດ້. ຖ້າເວົ້າພາສາບ້ານເຮົາກໍຄືວ່າ ເປັນພະອະລະຫັນແລ້ວບໍ່ ຂ້ານ້ອຍ ຈັ່ງຊີ້. ເພິ່ນກໍຕອບຕົງໆ ຄືກັນວ່າ ໂອ້ ເລື່ອງນີ້ນະ ຂ້ອຍເປັນພະອະລະຫັນມາໄດ້ 30 ປີແລ້ວ ຂ້ອຍສຳເລັດນີ້ນະ 30 ປີແລ້ວ. ເພິ່ນຕອບແບບໝັ້ນໃຈ ເພາະກິເລດເພິ່ນບໍ່ເກີດເລີຍ ຕັ້ງແຕ່ມື້ເພິ່ນບວດມາ ບໍ່ເກີດເລີຍ. ລູກສິດນີ້ຮູ້ຢູ່ ຄົນເປັນພະອະລະຫັນນີ້ຮູ້ເນາະ ຮູ້ປຸຖຸຊົນນະ. ເຖິງເຈົ້າປະຕິບັດດີປານໃດກໍຢ່າ ກິເລດເຈົ້າຫຼົບໃນຊື່ໆ ເຈົ້າບໍ່ໄດ້ລະກິເລດເດັດຂາດ. ກໍເລີຍຄິດໄປວ່າ ຂ້ານ້ອຍຊິໄດ້ລາແລ້ວ ຂ້ານ້ອຍມາເທົ່ານີ້ແຫຼະ ເອົາໄປດີເດີ ປະພຶດປະຕິບັດທຳເດີ ວ່າຊັ້ນ. ອົງນີ້ແຫຼະຄິດຈະຊ່ອຍອາຈານ ກໍເລີຍອອກໄປເນາະ ຍ່າງອອກໄປ ແລ້ວກໍໄປແປງຕົວເປັນຕົວຊ້າງ ຕົວໃຫຍ່ງາຍາວ ແລ່ນມາ ຊິມາແທງວ່າຊະໄປ. ອ້າວ ວັນນີ້ເປັນຈັ່ງໃດວະເນີ້ຍ ເລີຕາຍໄປແລ້ວ ບັດນີ້ຮ້ອງຊ່ອຍແດ່ ຊ້າງທີ່ຊົນ ວ່າຊັ້ນ. ສະແດງວ່າແຕ່ກ່ອນມານີ້ບໍ່ໄດ້ປັດໄຈ ເພິ່ນສຳລວມນີ້ບໍ່ໄດ້ເຫດປັດໄຈ ມັນກໍເລີຍບໍ່ເກີດ ບໍ່ມີແນວກະຕຸ້ນ ເອົາຊະໄປ ກໍເລີຍເຊີຍໆ. ຄືໂລກບາງຢ່າງ ເຮົາຄິດວ່າເຊົາໄປແລ້ວ ພໍເຮົາກິນຂອງຜິດຂຶ້ນມາແມ່ນວ່າ ໂອ້ ມັນຍັງບໍ່ທັນເຊົາເດ້ນີ້ນະ ບໍ່ທັນເຊົາເດ້ ບະ ຊິກິນຢາເດັດ ເອົາກິນຢາ ຫາຄັກ ຢາຄັກມາກິນໃຫ້ມັນຕາຍກ່ອນນະ ໂລກອັນນີ້ນະ ແມ່ນບໍ່ລະ? ຖ້າມັນມິດຈີລີຢູ່ ກໍບໍ່ຮູ້ຈັກຊິໄປປົວເລີຍເນາະ. ພໍອາຈານຮ້ອງຊັ້ນ ເພິ່ນກໍເລີຍກັບໂຕ ກັບເພດເນາະ ມາເປັນພະ. ຂ້ານ້ອຍນີ້ແຫຼະອາຈານ. ໂອ້ຍ ສາທຸ ວ່າຊັ້ນ ສາທຸ ສາທຸ. ເພິ່ນເຂົ້າໃຈທັນທີເລີຍ ໂອ້ໂຫ ເຮົາຍັງມີກິເລດຢູ່ນີ້ນະ ກໍຂໍໂອກາດອາຈານຈັກບຶດກ່ອນເດີ ວ່າຊັ້ນ. ເພິ່ນກໍເຂົ້າໄປໃນຫ້ອງເບິດ ໄປນັ່ງບຶດດຽວເພິ່ນອອກມາແລ້ວ ບັດນີ້ຈົບເລີຍບັດນີ້ ວ່າຊັ້ນ ເພິ່ນວ່າ. ທີ່ຜ່ານມານີ້ເພິ່ນບໍ່ຮູ້ ຖ້າເພິ່ນຮູ້ເພິ່ນເອົາຕາຍແລ້ວ ວ່າຕໍ່ໄປ. ຄືເຮົາເຫັນສັດຕູນີ້ເນາະ ເຮົາຕາມຂ້າສັດຕູ ແຕ່ມັນບໍ່ເຫັນ ມັນກໍບໍ່ຈັກຊິໄປຂ້າຈັ່ງໃດ. ແຕ່ພໍເຫັນໜ້ານີ້ຍິງແສກໜ້າທັນທີເລີຍແມ່ນບໍ່? ຕາຍທັນທີເລີຍເນາະ. ກໍຄືໝໍຢາສະໄໝໃໝ່ກັບສະໄໝເກົ່າຕ່າງກັນເດ້. ໝໍຢາສະໄໝໃໝ່ນີ້ ໂອ້ ຢ່າກິນນະ ຂອງຜິດນະ ຢ່າກິນ ບໍ່ໄດ້ ບໍ່ໄດ້ ຈັ່ງຊັ້ນ. ແຕ່ໝໍຢາເກັ່ງໆ ເຂົາໃຫ້ກິນໄປເລີຍເດ້ ກິນໄປເລີຍ ກິນເລີຍ ກິນເລີຍ ກິນໃຫ້ໂລກມັນຂຶ້ນມາເລີຍ ເອົາຢາໃສ່ເທື່ອດຽວຕາຍ ວ່າທີ່ແບບນີ້ເລີຍເດ້. ເນີ້ຍ ຖ້າໝໍຢາເກັ່ງເປັນຈັ່ງຊີ້ ໃຫ້ກິນຂອງຜິດໄປ ໂລກມັນຊິອອກມາເອົາໄປ ແລ້ວກໍເອົາຢາໃສ່ເທື່ອດຽວຈົບເລີຍ. ເປັນຈັ່ງຊີ້ ຫຼອກໃຫ້ມັນອອກມາ ບໍ່ໃຫ້ມັນໄປລີ້ເນາະ ໄປລີ້ໄປຫຼົບຢູ່ ມັນກໍບໍ່ເຫັນ ມັນກໍຊິໄປເຮັດຈັ່ງໃດ ຮັກສາຈັ່ງໃດ. ກໍເລີຍກາຍເປັນການລ້ຽງໂລກໄປ ລະງັບໂລກ ລ້ຽງໂລກໄປເນາະ. ໝໍຢາດີໆ ສະໄໝກ່ອນນີ້ ເພິ່ນຂ້າໂລກເດ້ ທຳລາຍໂລກເດ້. ສະນັ້ນກໍລະນີນີ້ກໍຄືກັນເນາະ ພະເຖລະອົງນີ້ກໍໄດ້ກາຍເປັນພະອະລະຫັນໄປ ພຽງບຶດດຽວເທົ່ານັ້ນ. ກິເລດຂອງເພິ່ນນີ້ອ່ອນໂຕພໍແຮງແລ້ວນະ ອ່ອນໂຕໃກ້ຊິຕາຍພໍແຮງແລ້ວ ແຕ່ມັນກໍບໍ່ຕາຍ. ມັນຄືຢາສະໄໝກ່ອນເນາະ ເພິ່ນກໍໃຫ້ກິນຢາໄປ ກິນຢາໄປ ພໍຄົບກຳນົດປຸບ ໃຫ້ກິນຢາຕັດຮາກ ແມ່ນບໍ່? ກິນຢາຕັດຮາກແລ້ວຈົບເລີຍ ບັດນີ້ບໍ່ເກີດອີກເລີຍ ຢານັ້ນ ອັນໂລກອັນນັ້ນຕາຍສະໜິດວ່າຊັ້ນ. ດຽວນີ້ມັນບໍ່ມີຕິ ຢາຕັດຮາກນີ້ ມີແຕ່ວ່າຢາເພີ່ມນະ ກິນຢານີ້ຍັງບໍ່ທັນປານໃດ ປະຕອກເປັນໂລກນັ້ນຂຶ້ນມາ ເອົາ ກິນຢານີ້ ກິນຢານີ້ ເກີດໂລກເພີ່ມຂຶ້ນໄປອີກຫຼາຍໂລກ. ເອົາໄປມາເຂົາຫຼອກຂາຍຢາ ໃຫ້ເຮົາເປັນຂ້າທາດ ໃຫ້ເຮົາເປັນໂລກເພີ່ມຂຶ້ນ ວ່າ ຜູ້ໃດມັກກິນຢາເນາະ ຢາລວງນີ້ນະ ຈະມີໂລກຫຼາຍນະ. ກິນຢານີ້ຍັງບໍ່ທັນແລ້ວ ຍັງບໍ່ທັນເຊົາຊ້ຳ ເກີດໂລກອັນນັ້ນຕໍ່ໄປ ຕໍ່ໄປ ຕໍ່ໄປ ບໍ່ຈັກຈົບຈັກສ້ຽງ. ຄືແມ່ຂາວຢີ້ເນາະ ລາວໄດ້ມາຂໍລາສິນ ເປັນຫຍັງຊັ້ນດອກ ໝໍເອົາຢາໃຫ້ກິນແລ້ວ ເປັນກ້ອນເບົ້າເນາະ ເປັນກິນຢາ. ບາດນີ້ນີ້ ຢານີ້ມັນແຮງເດ້ ຖ້າບໍ່ກິນເຂົ້າກ່ອນໄປກິນນີ້ບໍ່ໄດ້. ບາດນີ້ລາວກໍເປັນໂລກກະເພາະຕໍ່ບາດນີ້ ເບິ່ງເດີ ໄປກັດກະເພາະລາວບາດນີ້ ລາວກໍເປັນໂລກກະເພາະຕໍ່ ແລ້ວກໍຕໍ່ອີກຫຼາຍໆໂລກ. ລາວໄດ້ຂໍສິກໄປກິນເຂົ້າແລງນີ້ລະ ລາວໄດ້ມາກິນຢານີ້ ເບິ່ງດູ ໂອ້ ອັນຕະລາຍເດ້ ຢາຫຼວງນີ້ ບໍ່ແມ່ນທຳມະດາເດ້. ສະນັ້ນເນາະ ເມື່ອເວົ້າເລື່ອງໂຕນີ້ ທຳມະໂຕນີ້ເນາະ ໃຫ້ຕາມຮັກສາຈິດເຈົ້າຂອງ ຄືພະເຖລະອົງນີ້ ເຖິງເພິ່ນມີກິເລດຢູ່ ແຕ່ວ່າເພິ່ນຄວບຄຸມກິເລດເພິ່ນໄດ້ ເຫັນບໍ່? 30 ປີບໍ່ເກີດເລີຍ. ອາດຕະມາອັດສະຈັນເດ້ ຄົນມີກິເລດ ແຕ່ເຮັດໃຫ້ກິເລດບໍ່ເກີດນີ້ນະ ອາການສຳລວມນີ້ແຫຼະ ເພິ່ນສຳລວມດີ ສຳລວມຕາ ຫູ ດັງ ລີ້ນ ກາຍ ໃຈ ສະຕິເພິ່ນມີກຳລັງ ສະຕິເພິ່ນມີກຳລັງນະ ເປັນຈັ່ງຊີ້ເດ້ ມີກຳລັງ. ສົມມຸດວ່າເຮົາບໍ່ເຄີຍເສຍຫຍັງເລີຍເນາະ ບໍ່ມີໂຈນຜູ້ຮ້າຍອ້າຍຂະໂມຍເຂົ້າໄປໃນເຮືອນຊານ ຢ່ານຶກວ່າບໍ່ມີໂຈນຂະໂມຍ ບໍ່ແມ່ນເດ້ ເຮົາຮັກສາດີຊື່ໆ ແມ່ນບໍ່ລະ? ລອງເຮົາໄປເປີດປະຕູໜ້າຕ່າງເບິ່ງແມ້ ຖ້າໂຈນເບິ່ງແມ້ ມັນຈະບໍ່ໄປປຸ້ນໄປລັກເອົາໂລດຫັ້ນນະ. ສະນັ້ນຜູ້ໃດສຳລວມດີ ເພິ່ນກໍໄດ້ເວົ້າໄວ້ເນາະ ຜູ້ໃດຮູ້ຈັກສຳລວມໃຈ ຜູ້ນັ້ນຈະພົ້ນຈາກບ່ວງມານ ນີ້ເພິ່ນເວົ້າຊີ້ເດ້. ສະນັ້ນເຮົາຕ້ອງຮັກສາ ເມື່ອກິເລດບໍ່ເບິດກໍຢ່າມັນ ແຕ່ວ່າກິເລດມັນອ່ອນໂຕ ມັນຄວບຄຸມໄດ້ຊີ້ນະ ກໍໂອເຄແລ້ວນີ້ ແມ່ນບໍ່ລະ? ກໍຍັງໄຄເດ້ເນາະ ກິເລດດີ້ນປຶ້ງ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  ໂອ້ ບໍ່ໄຫວແທ້ໆແນວນີ້ນະ ບໍ່ໄຫວແທ້ເດ້ນີ້. ສະນັ້ນຮູ້ຈັກຄວບຄຸມໄວ້ຊິດີ. ຕໍ່ມາເນາະ ເພິ່ນບອກວ່າ ທຸກຂາອຸທະລັດຕານັງ ພວກທ່ານທັງຫຼາຍຈົ່ງຍົກໂຕເອງ ຍົກໂຕເອງຂຶ້ນ ໃຫ້ພົ້ນຈາກລົມ ຈາກເປືອກຕົມອັນນີ້. ເປືອກຕົມນີ້ຄືກິເລດ ເພິ່ນແກ້ໄປເປັນກິເລດ ໃຫ້ຍົກໂຕເອງພົ້ນ ໃຫ້ພົ້ນຈາກລົມເປືອກຕົມຄືກິເລດ ໃຫ້ຍົກໂຕເອງໃຫ້ພົ້ນຂຶ້ນມາ. ສະແດງວ່າຕອນນີ້ເຮົາຈົມຢູ່ແມ່ນບໍ່? ເຮົາຖືກຕົມນີ້ມັນດູດຢູ່ແມ່ນບໍ່? ເຮົາຢູ່ໃນຕົມນີ້ ຕິ່ງບໍ່ໄດ້ເລີຍນະ ແຮ່ງຕິ່ງແຮ່ງຈົມລົງໄປນີ້ ແຮ່ງມັດແຮ່ງຜູກເຂົ້າໄປນີ້ ແມ່ນບໍ່ລະ? ໜັກເຂົ້າ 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 ກໍຊິຕາຍຍ້ອນຫັ້ນແຫຼະ ຊີ້ເດ້. ສະນັ້ນຕອນນີ້ເຮົາກໍຖືກກິເລດຄຸມໄວ້ເບິດ ມັນມັດມັນຄຸມເຮົາໄວ້ເບິດແຫຼະ ເຮົາເໜັງຕິ່ງອີ່ຫຍັງບໍ່ໄດ້ເລີຍເດ້. ສະນັ້ນເຮັດຈັ່ງໃດຊິຂຶ້ນມາໄດ້? ເຮັດຈັ່ງໃດຊິຂຶ້ນຈາກຕົມໄດ້? ເຮັດຈັ່ງໃດບາດນີ້? ນີ້ແຫຼະປະຕິບັດຈັ່ງຊີ້ ໄຫວ້ພະສູດມົນ ນັ່ງສະມາທິ ຝຶກຈິດຝຶກໃຈ ເຮັດໃຫ້ຈິດສູງຂຶ້ນວ່າຊະໄປ. ດີຊົ່ວຢູ່ໃສ? ຢູ່ທີ່ຕົວທຳ. ສູງຕ່ຳຢູ່ການທຳຕົວ ເຫັນບໍ່? ມັນຢູ່ທີ່ຕົວເຮົາທັງນັ້ນເລີຍເດ້. ເອ ບໍ່ໄຫວວ່າຢູ່ໃນສັງຄົມແບບນີ້ ເຮົາກໍໜີແຫຼະ. ສ່ວນເຮົາຢູ່ທ່າມກາງສັງຄົມຂີ້ຢາ ເຮັດໃຫ້ເຮົາເປັນຄົນຂີ້ຢາຈົນໄດ້. ຢູ່ທ່າມກາງສັງຄົມຂີ້ເຫຼົ້າ ເຮົາກໍເຮັດໃຫ້ເຮົາເປັນຄົນຂີ້ເຫຼົ້າ. ຢູ່ໃນສັງຄົມແບບໃດ ສິ່ງແວດລ້ອມ ມັນກໍເປັນຈັ່ງຊັ້ນ. ເຮັດຈັ່ງໃດເຮົາຕ້ອງຖອນໂຕ. ສັງເກດເບິ່ງບໍ່ ພະພຸດທະເຈົ້າເພິ່ນໜີອອກຈາກພະລາຊະວັງໄປຢູ່ປ່າ ມັນສິ່ງແວດລ້ອມທີ່ປະຕິບັດທຳຈັ່ງໃດກໍ ອັນນີ້ກໍລູກ ອັນນີ້ກໍເມຍ ອັນນີ້ກໍນາງສະໜົມ ອັນນີ້ກໍວຽກ ມັນຈະໄປປະຕິບັດທຳຈັ່ງໃດ? ມັນບໍ່ໄດ້ເດ້ ຕ້ອງໜີເຂົ້າປ່າພຸ້ນນະ ໄປຢູ່ຜູ້ດຽວ. ບາດນີ້ຈົບ ບາດນີ້ໄປຢູ່ນຳຕົ້ນໄມ້ບາດນີ້ ກໍບໍ່ຫຼາຍເລື່ອງເນາະ. ສິ່ງແວດລ້ອມດີກໍທຳໃຫ້ຈິດໃຈດີ ມີສະມາທິ ເຫັນບໍ່? ກາຍວິເວກ ສະຫງົບກາຍ ກໍຄືບໍ່ມີການຄຸກຄີ ຢູ່ຜູ້ດຽວ ກິນຜູ້ດຽວ ນັ່ງຜູ້ດຽວ ນອນຜູ້ດຽວ ເປັນປັດໄຈໃຫ້ເກີດຈິດຕະວິເວກຂຶ້ນມາເລີຍ. ວ່າຈິດຕະວິເວກຄືຄວາມສະຫງົບຈິດໃຈ ສະຫງົບກິເລດ. ຄວາມສະຫງົບຈິດນີ້ແຫຼະເປັນປັດໄຈໃຫ້ເກີດອີ່ຫຍັງ? ອຸປະທິວິເວກ. ອຸປະທິວິເວກກໍຄືສະຫງົບກິເລດ. ມັນເປັນຕອນ ມັນເປັນລະດັບຂອງມັນ ເປັນປັດໄຈເຊິ່ງກັນແລະກັນ. ຖ້າວ່າຍັງຄຸກຄີຕີໂມງ ຍັງວຸ່ນວາຍຢູ່ນຳ ໂອ້ຍ ເຊົາໂລດ ເຊົາ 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 ບໍ່ໄດ້ ຕ້ອງໜີ. ເຮົານີ້ມັນເປັນພວກຕິດຂ້ອງ ພວກເຮົານີ້ນະ ພວກຕິດພວກຂ້ອງ. ຖ້າລະດັບຈິດທີ່ສູງສົ່ງ ຢູ່ໃສກໍບໍ່ຕິດ ກໍບໍ່ເປັນຫຍັງ. ອັນນີ້ເຮັດຄືດອກບົວໄດ້ນີ້ ຄືໃບບົວຈັ່ງຊີ້ນະ. ຢູ່ໃນນ້ຳກໍບໍ່ຕິດນ້ຳ ຢູ່ໃນຕົມກໍບໍ່ຕິດຕົມຊັ້ນ. ເຮັດໄດ້ນະ. ເຮົານີ້ບໍ່ແມ່ນຈັ່ງຊັ້ນ ເຮົາພວກມັນຕິດ ພວກອ່ອນນະ. ຄວາມຈິງມັນເຫຼົ້າກໍບໍ່ໄດ້ມາຕິດເຮົາດອກ ຢາກໍບໍ່ໄດ້ມາຕິດ ເຮົາໄປຕິດມັນຕິລະ ເຮົາໄປຫາມັນນະຕິລະ. ເປັນຈັ່ງຊີ້ເດ້. ສະນັ້ນເຮົາເປັນພວກຕິດ ຕິດເບິດ ຕາ ຫູ ດັງ ລີ້ນ ຕິດເບິດ ຕິດທຸກອາລົມ ຕິດເບິດເນາະ. ເປັນພວກທີ່ຕິດໂລກ. ຄົນທີ່ບໍ່ຕິດໂລກເພິ່ນກໍໄປເບິດແລ້ວ. ສະນັ້ນພະຍາຍາມຕ້ອງຍົກຕົວເອງໃຫ້ສູງຈາກເປືອກຕົມ ຄືກິເລດອັນນີ້. ຢ່າງໜ້ອຍກໍຄືວ່າ ມີກິເລດຢູ່ກໍເຮັດໃຫ້ຕົວເອງລອຍຂຶ້ນຈັກໜ້ອຍກໍໄຄແດ່ເນາະ ບໍ່ລະ? ມັນຈົມລົງໄດ້ເດນີ້ ມັນຈົມຕິ່ງເໜັງຕິ່ງບໍ່ໄດ້ເດນີ້. ເຮັດຄືຈັ່ງໃດເພິ່ນວ່າ ເຮັດຄືຊ້າງນີ້ນະ ສັນປັງເກ ສັນໂນວະກຸນສະໂລ ເຮັດຄືໂຕຊ້າງນີ້ ພະຍາຍາມເອົາຕີນໜ້າຕີນຫຼັງຂອງເຈົ້າຂອງຂຶ້ນມາເນາະ ໃຫ້ພົ້ນຈາກເປືອກຕົມ. ຊ້າງເວລາມັນຕິດລົມ ມັນເຮັດຈັ່ງໃດ? ມັນພະຍາຍາມເນາະ ພະຍາຍາມ. ບາງໂຕກໍຂຶ້ນບໍ່ໄດ້ ຕາຍກໍມີ ແມ່ນບໍ່? ຕິດລົມຕາຍ. ແຕ່ບາງໂຕມີຄວາມພະຍາຍາມຂຶ້ນມາຈົນໄດ້ ລອດຕາຍໄປ. ຊັ້ນເດ ເຮົາກໍຕ້ອງເຮັດຄືໂຕຊ້າງຫັ້ນແຫຼະ ທີ່ມັນຕິດຕົມອະ ປັງເກ ສັນໂນວະກຸນສະໂລ ເຮັດຄືໂຕຊ້າງທີ່ພະຍາຍາມຂຶ້ນຈາກຕົມນັ້ນ ທີ່ຕົວເອງຕິດລົມຢູ່ນັ້ນ. ໃນເລື່ອງນີ້ກໍມັນມີເລື່ອງເດ້ ພະໄປເຫັນໂຕຊ້າງໄປຕິດລົມຢູ່ ຂຶ້ນບໍ່ໄດ້ ເຮັດຈັ່ງໃດກໍຂຶ້ນບໍ່ໄດ້. ເປັນຊ້າງຜູ້ໃດ? ຊ້າງຂອງເຈົ້າປະເສນເດ້ ເປັນຊ້າງທີ່ເກັ່ງທີ່ສຸດ ຊ້າງເສິກນະ ຈົນວ່າແກ່ເຖົ້າແລ້ວ ເພິ່ນກໍເລີຍປ່ອຍເພິ່ນໃຫ້ຫາກິນຕາມທຳມະຊາດ ອິດສະຫຼະ ແລ້ວກໍໄປ ແລ້ວກໍໄປລົງໜອງຕົວະລະບາດນີ້ ເພິ່ນນະ ລົງໜອງໄປຫຼິ້ນນ້ຳ ແລ້ວກໍຂຶ້ນບໍ່ໄດ້ບາດນີ້ ຕິດລົມຢູ່ບາດນີ້. ຊາວບ້ານຊາວເມືອງມາແກ່ມາ ເຮັດຈັ່ງໃດບໍ່ເຕັງບໍ່ເໜັງບໍ່ເຕັງບໍ່ຂຶ້ນ ເຮັດຈັ່ງໃດກໍບໍ່ຂຶ້ນ. ເລື່ອງນີ້ເຖິງພະລາຊາ ເຖິງເຈົ້າປະເສນ ກໍປຶກສາກັບນາຍຂົນຊ້າງ ເຮັດຈັ່ງໃດລະ? ບໍ່ຍາກດອກຂ້ານ້ອຍ. ເພິ່ນຮູ້ເດ້ ຮູ້ນິໄສຊ້າງເດ້ ກໍເລີຍຍົກທັບໄປເນາະ ນີ້ ເຮັດຄືຊິຕີເສິກນີ້ນະ ຍົກທັບ ມີຫອກມີດາບແຫ່ໄປ ໂອ້ ຂ້າເສິກມາແລ້ວເວີຍ ຂ້າເສິກຊິມາຕີແລ້ວເວີຍ ບໍ່ຂຶ້ນ ໄມ່ມີພະລັງເນາະ ເພາະວ່າມີມານະເດ້ ມັນຊ້າງເສິກ ມັນມີທິດຖິມານະແຮງເດ້ ມັນບໍ່ຍອມບໍ່ໄດ້ ວ່າຕໍ່ໄປ ຍອມບໍ່ໄດ້ ມັນຊິມາຕີກູແລ້ວ ບາດນີ້ບໍ່ໄດ້ ພະຍາຍາມສູ້ຢ່າງໃຫຍ່ ຂຶ້ນ ພວດຂຶ້ນມາເນາະ ມາຢືນຈຶກຢູ່ ຊິສູ້ກັບພວກເຂົາ ເອົາໄປມາບໍ່ແມ່ນ ມັນພວກດຽວກັນນີ້ນະ ເຂົາຫຼອກເພິ່ນນະ. ເຮົາກໍຫຼອກຕົວເອງຈັ່ງຊັ້ນໄດ້ບໍ່ລະ? ຫຼອກຕົວເອງ ພະຍາຍາມຫຼອກຕົວເອງໃຫ້ພົ້ນຈາກຂ້າເສິກຄືກິເລດໄດ້ບໍ່ເນາະ? ເຮັດຄືຊ້າງຕົວນີ້ເນາະ ອາໄສມານະ ລະມານະນີ້ແຫຼະ. ຄົນມີມານະເຮັດຈັ່ງໃດລະ? ເອົາມານະນີ້ລະມານະໄດ້ບໍ່? ໄດ້ເດ້. ເອົ້າ ພະພຸດທະເຈົ້າເພິ່ນຍັງເຮັດໄດ້ເດ້. ເຮົາກໍມີ ເຮົາກໍຄົນຄືກັນຕົວະ ເປັນຫຍັງຄືຊິເຮັດບໍ່ໄດ້? ອັນນີ້ມານະເດ້ເນາະ. ເພິ່ນເປັນ ເຮົາໄດ້ຍິນຂ່າວວ່າ ໂອ້ ພະອະລະຫັນອົງນັ້ນເນາະ ເພິ່ນຜູ້ນັ້ນໄດ້ສຳເລັດ ເຮົາກໍຕ້ອງສຳເລັດໃຫ້ໄດ້. ເຮົາກໍເປັນຄົນຄົນໜຶ່ງ ມີຫົວໜຶ່ງຄືກັນ ມີສອງມືສອງຂາ ເຮົາເປັນຫຍັງຄືຊິເຮັດບໍ່ໄດ້? ນີ້ ຕ້ອງຈັ່ງຊີ້ເດ້. ກໍເລີຍເອົາມານະໂຕນີ້ມາລະມານະ ກໍເປັນເຫດໃຫ້ໄດ້ປະພຶດປະຕິບັດທຳຈິງຈັງ ກໍໃນທີ່ສຸດກໍສຳເລັດໄດ້. ເອົາໄດ້ເບິດນະ ເອົາຕັນຫາລະຕັນຫາກໍໄດ້ ເອົາໂທສະລະໄດ້ເບິດ ສາມາດ ຖ້າເອົາເປັນນະ ສາມາດໄດ້ເດ້. ເອົາຕັນຫາລະຕັນຫາຈັ່ງໃດລະ? ໂອ້ ຢາກເປັນພະອະລະຫັນເວີຍ ຢາກເປັນພະພຸດທະເຈົ້າ ຕັ້ງໃຈປະພຶດປະຕິບັດແມ່ນບໍ່ລະ? ເຮັດສ້າງບາລະມີ ໃນທີ່ສຸດກໍໄດ້ເປັນອີ່ຫຼີ. ເນຍ ຄົນເຮົາຖ້າບໍ່ມີຄວາມຢາກ ມັນກໍເຮັດອີ່ຫຍັງບໍ່ໄດ້ເດ້ເນາະ. ຢາກເປັນນາຍຄູເດ້ ຊິມານອນອາກລາກຢູ່ ມັນກໍບໍ່ໄດ້ເປັນເດ້ລະ ແມ່ນບໍ່ລະ? ໂອ້ ຢາກຮຽນຈົບປະລິນຍາຕີ ກໍມານອນອາກລາກ ມັນບໍ່ໄດ້ ຕ້ອງຢາກ ຕ້ອງຮຽນ ຕ້ອງເອົາຈິງເອົາຈັງຈັ່ງຊີ້ນະ. ອັນນີ້ທຳມະພະພຸດທະເຈົ້າກໍບອກວ່າ ເອົາຕັນຫາລະຕັນຫາ ເອົາໄດ້ນະ ເຮັດໄດ້ເບິດນະ ເປັນປັດໄຈໄດ້ເບິດ ຖ້າເອົາເປັນນະ. ເອົາ ສະນັ້ນມື້ນີ້ກໍໄດ້ຍົກນິທານເນາະ ຍົກພະທຳຄຳສອນພຸດທະເຈົ້າ ໂອວາດທີ່ພຸດທະເຈົ້າໄດ້ຕັດໃຫ້ແກ່ພິກຂຸ. ປາກົດວ່າພໍເພິ່ນສະແດງຈົບລົງໄປ ພະສົງອົງຄະເຈົ້າຈຳນວນຫຼວງຫຼາຍຟັງຫັ້ນນະ ສຳເລັດເປັນພະອະລະຫັນເບິດຈັ່ງວ່າ. ເພິ່ນຍົກໂຕເພິ່ນໄວເຫຼືອເກີນເນາະ. ສະແດງວ່າພວກນີ້ນີ້ເປັນຈັ່ງໃດ? ພວກນີ້ເປັນຈັ່ງໃດ? ສະແດງວ່າບໍ່ປະໝາດຢູ່ແລ້ວ ເປັນພວກທີ່ບໍ່ປະໝາດ ແລະກໍພວກຕາມຮັກສາຈິດແມ່ນບໍ່? ມັນມີ ເນຍ ອັບປະມາທະລະຕາພິກຂຸ ອັບປະມາທະລະຕາໂຫທະ ພວກທ່ານທັງຫຼາຍຈົ່ງຍິນດີໃນຄວາມບໍ່ປະໝາດ, ຈົ່ງຕາມຮັກສາຈິດ, ຈົ່ງຍົກຕົວເອງຂຶ້ນຈາກເປືອກຕົມຄືກິເລດ ເໝືອນຊ້າງຍົກຕົວເອງຂຶ້ນຈາກລົມສະນັ້ນ. ພຸດທະເຈົ້າຕັດທຳມະເທສະນາຫຍໍ້ໆ ພວກນັ້ນເປັນພະອະລະຫັນໝົດເລີຍ. ປາ ເຫຼືອເກີນເນາະ. ເຫຼືອເກີນ ເຫຼືອເກີນ ສະຕິປັນຍາເພິ່ນເຫຼືອເກີນ. ພວກເຮົານີ້ເປັນຈັ່ງໃດນີ້? ເປັນນຳຢູ່ຫ່າງພະພຸດທະເຈົ້າພຸ້ນບໍ ຫຼືວ່າຈັ່ງໃດເນາະ? ຖ້າຢູ່ໃກ້ໆພະພຸດທະເຈົ້າກໍຊິດຸໝັ່ນກວ່ານີ້ຕິ ຫຼືຈັ່ງໃດ? ຫຼືວ່າແນວໃດເຮົານີ້ນະ ພ້ອມທີ່ຈະຢູ່ໃກ້ພະພຸດທະເຈົ້າຫຼືຍັງ? ສົມມຸດວ່າຖ້າພະພຸດທະເຈົ້າເກີດມາສະໄໝນີ້ ເຮົາເໝາະສົມທີ່ຈະໄປເຝົ້າເພິ່ນຫຼືຍັງ? ກິເລດແບບນີ້ເປັນຈັ່ງຊີ້ ເພິ່ນຊິບໍ່ວ່າໂມຄະບຸລຸດໃຫ້ບໍ? ເອົາ ແລ້ວບໍ່ເປັນຫຍັງດອກ ເຮົາຕຽມພ້ອມແຕ່ດຽວນີ້ໄປ ໃຫ້ມັນພ້ອມແລ້ວຄ່ອຍໄປເຝົ້າເພິ່ນເທື່ອດຽວ. ປິງຂຶ້ນມາເມື່ອກີ້ນີ້ເນາະ ເຮັດຄືເພິ່ນ ພໍທຳມະເທດສະໜາຈົບລົງນີ້ນະ ສຳເລັດເປັນພະອະລະຫັນເລີຍ. ໂອ້ ບໍ່ປະຕິບັດຊ້ຳພວກນີ້ນະ ເພິ່ນປະຕິບັດແລ້ວ ຄວາມຈິງນະ ເພິ່ນນັ່ງຟັງ ເພິ່ນກໍປະຕິບັດໄປ ເພິ່ນກໍເບິ່ງ ມີສະຕິສຳລວມ ບໍ່ໄດ້ສົ່ງຈິດສົ່ງໃຈໄປມາລັອກຄອກແຄກໄປຄືເຮົາດອກ. ອັນນີ້ນັ່ງຟັງເທດຢູ່ກັບພຸ້ນແຫຼະ ໄປແລ້ວ ອ້ອມຈັກກະວານແລ້ວ ກຶບໄປແລ້ວ. ແຕ່ທີ່ທຳມະເທດສະໜາພະເຈົ້າຈະບໍ່ເຂົ້າຫູເລີຍ ບໍ່ລົງໃຈອີກຕ່າງຫາກ. ສະນັ້ນພວກນີ້ຈະເລີນສະມາທິ. ການຟັງເທດຟັງທຳຄືຫຍັງ? ຄືການຝຶກຈິດຄືກັນ. ການໄຫວ້ພະສົວດມົນກໍເປັນການຝຶກຈິດຄືກັນເນາະ. ສະຫຼຸບແລ້ວກໍການເທດ ແລະ ການຝຶກຈິດຄືກັນ ການປະຕິບັດທຳຄືກັນ. ເອົາລະ ມື້ນີ້ພວກເຮົາກໍໄດ້ຟັງໂຕນີ້ແລ້ວ ກໍຄວນຈະຈົດຈຳໃສ່ໃຈ ເອົາໄວ້ໃນໃຈວ່າ ຄວາມຍິນດີໃນຄວາມບໍ່ປະໝາດນີ້ເປັນຈັ່ງໃດ? ການຕາມຮັກສາຈິດເປັນຈັ່ງໃດ? ຍົກຕົວເອງພົ້ນຈາກເປືອກຕົມເປັນຈັ່ງໃດ? ເນາະ ພະຍາຍາມໄດ໋ ບໍ່ພະຍາຍາມບໍ່ໄດ້ເດ້ ຄືຂຶ້ນພູນີ້ເນາະ ຖ້າບໍ່ມີຄວາມພະຍາຍາມກໍຂຶ້ນໄປຍອດພູບໍ່ໄດ້ຄືກັນເດ້. ເວລາພາຍເຮືອຂຶ້ນທວນກະແສນ້ຳກໍຄືກັນ ຖ້າບໍ່ເອົາຈິງເອົາຈັງຂຶ້ນບໍ່ໄດ້ຄືກັນເດ້. ສະນັ້ນ ຖ້າເຮົາຈະພົ້ນກິເລດໄດ້ ຕ້ອງພະຍາຍາມສູ້ອີ່ຫຼີເດ້. ເບິ່ງພຸດທະເຈົ້າເປັນຕົວຢ່າງເນາະ ເຮົາຕ້ອງເອົາພຸດທະເຈົ້າເປັນຕົວຢ່າງ. ສະນັ້ນ ຂໍໃຫ້ທຸກທ່ານທຸກຄົນພະຍາຍາມຍົກຕົວເອງໃຫ້ພົ້ນຈາກເປືອກຕົມ ເພື່ອຈະໄດ້ພົ້ນຈາກຄວາມທຸກ ພົ້ນຈາກອາສະວະກິເລດ ໄປເຖິງພະນິບພານເປັນທີ່ແລ້ວ ສູ່ຜູ້ສູ່ຄົນດ້ວຍເທີ້ນ.